ສະບາຍດີພີ່ນ້ອງ, ດຽວນີ້ກະ 11 ໂມງຕອນກາງຄືນ, ເຮົາກໍໄດ້ອອກມາຈາກໂຮເທວ ຊິມາຍ່າງເລາະຕາມຫົນທາງໃຫ້ພີ່ນ້ອງໄດ້ເບິ່ງເນາະ ວ່າບັນຍາກາດບ້ານຂອງເຮົາເປັນແບບໃດຕອນ 11 ໂມງກາງຄືນ ຢູ່ຖະໜົນນີ້ເຮົາກໍບໍ່ຮູ້ເນາະວ່າເປັນຊື່ຖະໜົນອີ່ຫຍັງ, ຫາກແຕ່ວ່າບ້ານນີ້ເພິ່ນເອີ້ນບ້ານອາກາດ. ນີ້ ເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງ ບ້ານອາກາດ ກະຊິຢູ່ອັນນ່າ ບໍລິເວນນີ້ເນາະ, ໂຮເທວຂອງເຮົານີ້ ບ້ານອາກາດ. ໂອເຄ ເຮົາກະຊິຍ່າງເລາະຖ່າຍໃຫ້ພີ່ນ້ອງໄດ້ເບິ່ງ. ນີ້ ຕົ້ນດອກຈຳປາເມືອງລາວ ງາມຫຼາຍ. ບ່ອນທາງໜ້າພຸ້ນນະ ກະຊິເປັນຮ່ອມເຂົ້າໄປສະໜາມບິນ. ເຮົາມາເບິ່ງນີ້ ສົງໄສເພິ່ນຊິມີລາຍການຊ່ວງບຸນປີໃໝ່. ຍ່າງເລາະໄປຕໍ່. ອັນນີ້ກະຊິເປັນແຄນໃຫຍ່ຢູ່ທັງສອງຟາກເນາະ, ຟາກຫົນທາງ ເປັນແຄນໃຫຍ່. ຕົ້ນຈຳປາຫຼາຍ ທາງນີ້ທາງພຸ້ນ, ຟາກພຸ້ນກໍມີຕົ້ນຈຳປາຫຼາຍເນາະ. ນີ້ເດີພີ່ນ້ອງ, ຜູ້ໃດມາຢ້ຽມຢາມປະເທດລາວ ເພິ່ນມີ ATM machine ຫຼາຍບ່ອນເນາະ, ມີຫຼາຍ. ບໍ່ຕ້ອງເປັນຫ່ວງເດີ, ຜູ້ໃດຄິດວ່າຊິເອົາເງິນອອກຈັ່ງໃດນະ, ATM ເພິ່ນສະດວກສະບາຍ. ແລະ ນີ້ກໍຊິເປັນໂຮງແຮມ ST Hotel ວັດໄຕ Airport. ອັນນີ້ກໍຊິເປັນໂຮງແຮມໃຫຍ່ ຢູ່ໃກ້ໆສະໜາມບິນວັດໄຕ. ເບິ່ງຕົ້ນຈຳປາ. ອັນນີ້ກໍຊິເປັນທາງເຂົ້າໄປເດີ່ນບິນວັດໄຕ. ຍ່າງເລາະຕໍ່, ບາງເທື່ອກໍຊິໄປແວ່ຊອກກິນອາຫານແລງເນາະ. ສ່ວນຫຼາຍຕະຫຼາດອີ່ຫຍັງເພິ່ນຊິປິດເບິດແລ້ວເນາະ. ອັນນີ້ກໍ 11 ໂມງປາຍລະ. ຕະຫຼາດນີ້ເພິ່ນຍັງເປີດຢູ່. ນີ້ຊິເປັນຮ້ານພິດຊາ. ນີ້ແຫຼະພີ່ນ້ອງ, ອັນນີ້ກໍຊິເປັນ ທິມທາງຢູ່ວຽງຈັນ. ບໍ່ ບໍ່ວ່າຈະເປັນຫົນທາງໃດເນາະ ຢູ່ໃນເມືອງວຽງຈັນ ຢູ່ປະເທດລາວ ຢູ່ປະເທດລາວນີ້ ເພິ່ນມີອາຫານການກິນບໍ່ອຶດບໍ່ຢາກເນາະ ກາງຄ່ຳກາງຄືນ. ໂອ້ ນີ້ເປັນຮ້ານອາຫານ. ກໍມີຫຼາຍຮ້ານເນາະ ທີ່ເພິ່ນເປີດກາງຄືນ. ຮ້ານນີ້ຂາຍຫຍັງ? ມີເຝີ ມີເຂົ້າປຽກ ມີເຂົ້າ ມີເຂົ້າ ເຂົ້າຜັດຫຍັງບໍ່? ເຂົ້າລາດໜ້າ ເຂົ້າໜ້າເປັດ ເຂົ້າໜ້າເປັດ ເອົາເຂົ້າໜ້າເປັດຈ້າ. ໂອເຄ ເອົາເຂົ້າໜ້າເປັດອັນໜຶ່ງເດີ. ດຽວນີ້ກະ 11 ໂມງຕອນກາງຄືນ ເຮົາຍ່າງອອກມາກະເລີຍມາເຫັນຮ້ານອັນນີ້ເນາະ ຢູ່ຄຣິມທາງ. ຮ້ານນີ້ເພິ່ນຊິຂາຍເຂົ້າປຽກ ມີເຝີ ມີເຂົ້າ ເຂົ້າໜ້າໝູ ເຂົ້າໜ້າເປັດ. ຮ້ານນີ້ກະຢູ່ບ້ານອາກາດ ໂຮງແຮມເຮົາກະຊິຢູ່ທາງພຸ້ນເນາະ ບໍ່ໄດ້ໄກ. ຄິດວ່າຊິນັ່ງກິນຢູ່ນີ້ເນາະ ເພາະວ່າມື້ນີ້ກະອາກາດດີ. ຕອນແລງມາກະບໍ່ໄດ້ຮ້ອນເນາະ. ຂອບໃຈ. ນີ້ເດີພີ່ນ້ອງ ອັນນີ້ກະຊິເປັນເຂົ້າໜ້າເປັດທີ່ເຮົາໄດ້ສັ່ງຢູ່ທີ່ຮ້ານນີ້ເນາະ. ເຮົາກະບໍ່ຮູ້ຈັກອ່ານ ຄັນເຮົາຊິຖາມເພິ່ນກະບໍ່ຢາກກ້າຖາມປານໃດເນາະ ເພາະວ່າຈັກໜ້ອຍບາງຄົນເພິ່ນຊິຄິດວ່າ ເປັນຫຍັງອາຍຸສ່ຳນີ້ອ່ານໜັງສືບໍ່ເປັນເນາະ. ເຮົາໄປບາງບ່ອນເຮົາກະບໍ່ຢາກກ້າຖາມປານໃດ. ຊີມລອງເນາະ ເຂົ້າໜ້າເປັດ. ມີຖ້ວຍໜຶ່ງເດີ. ຖ້ວຍໜຶ່ງ. ແຈ່ວໃຫ້ເນາະ ຊິເປັນແບບແຈ່ວສົ້ມ. ແຈ່ວໃສ່ ແຊບຫຼາຍ ແຊບຫຼາຍ. ອັນນີ້ກໍຊິເປັນມື້ແລງເນາະ ຕອນແລງອາກາດດີ. ເບິດພີ່ນ້ອງ ກໍແປວ່າແຊບເນາະ. ເປັນເທົ່າໃດ? 46,000. ຮະ? 46,000. 46 ໄລ່ນ້ຳ. ໂອເຄ. ອັນນີ້ອັນລະ 40,000 ເນາະ ແມ່ນບໍ່? ອັນນ້ຳ 6,000. ໂອເຄ ຂອບໃຈ. ແຊບຫຼາຍ ແຊບຫຼາຍ. ບາງຢ່າງນີ້ອາຫານເຮົາກິນກໍບໍ່ໄດ້ແພງເນາະ. ຂາຍໂຣຕີ. ອາຫານເຮົາກິນບາງຢ່າງນີ້ກໍບໍ່ໄດ້ແພງເນາະ. ອັນນີ້ກໍຊິເປັນຮ້ານຂາຍລົດຈັກ. ຮ້ານຂາຍລົດຈັກ. ເປັນຮ້ານອາຫານອີກ ຂາຍຕິ່ມຊຳ. ເຮົາອີ່ມແລ້ວເນາະ ບາດນີ້ກໍຊິໄດ້ຍ່າງກັບໂຮເທວ. ເດີພີ່ນ້ອງ ມາກິນເຂົ້າຢູ່ປະເທດລາວ ຢ່າສູ່ລືມທິບເພິ່ນເດີ. ເຮົາທິບ 10,000 20,000 ກໍໄດ້ເນາະ ເພາະວ່າຄັນເຮົາທິບ 20,000 ກໍເປັນເງິນບໍ່ຮອດດອນ. ອັນພໍເປັນກຳລັງໃຈໃຫ້ເພິ່ນເນາະ ພະນັກງານ ເພາະວ່າເງິນເດືອນເພິ່ນກໍຄືຊິບໍ່ຫຼາຍດອກ. ດຽວນີ້ກໍຊິມີຢູ່ປະມານໝ່ອງ 11 ໂມງເຄິ່ງຕອນກາງຄືນ. ນີ້ເດີ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳເນາະ. ຢູ່ປະເທດລາວ ຖະໜົນຫົນທາງເຮົາໄປໃສມາໃສ ບໍ່ຕ້ອງເປັນຫ່ວງເນາະ ມັນບໍ່ເປັນຕາຢ້ານ. ບາດນີ້ເຮົາກໍໄດ້ຍ່າງກັບມາຮອດໂຮເທວຂອງເຮົາເນາະ. ນີ້ເດີພີ່ນ້ອງ ແດນສະຫວັນໂຮເທວ ຄືນໜຶ່ງ 22 ໂດລາ ບໍ່ໄດ້ແພງເນາະ ຫ້ອງເພິ່ນກະສະອາດດີ. ບາງຢານີ້ເຮົາກະໄດ້ໄປກິນເຂົ້າຢູ່ຮ້ານຄີມທາງເນາະ ເຂົ້າໜ້າເປັດແຊບຫຼາຍ ລາຄາກໍບໍ່ໄດ້ແພງ ຈານໜຶ່ງ 40,000 ກີບ. ແລ້ວມື້ນີ້ເຮົາກະຖ່າຍໃຫ້ພີ່ນ້ອງໄດ້ເບິ່ງຊື່ໆເນາະ. ອັນນີ້ກະຊິເປັນອັນກາງຄືນຢູ່ວຽງຈັນ ຢູ່ໃກ້ໆ ອັນໂຮງແຮມແດນສະຫວັນ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.